ນີ້ຄືສີດາຫົງເປົ່າສື ລຸ້ນທຳອິດເລີຍ ທີ່ວ່າຂ້າພະເຈົ້າໄດ້ຊື້ມາທົດລອງປູກເບິ່ງວ່າ ເຂດອາກາດຢູ່ບ້ານຂ້ອຍນີ້ມັນຊິເປັນໝາກບໍ່ ຫຼືວ່າໄດ້ຜົນບໍ່ຫັ້ນນະ. ສອງຕົ້ນເນາະ ລອງເບິ່ງປີນີ້ໝົດປີ ຖ້າວ່າປີນີ້ໄດ້ຜົນ ປີໜ້ານີ້ມີແຜນຊິຂະຫຍາຍ 1 ໄຮ່. ຜູ້ໃດທີ່ວ່າເຮັດກະເສດເດີ ຢ່າໄປເຮັດຄືເຂົາເຈົ້າເວົ້າໃນໂທລະສັບຫັ້ນເນາະ ວ່າທຸ່ມເປັນໄຮ່ເປັນເຮັກຕາບາດດຽວຫັ້ນ. ເຈົ້າຕ້ອງເຮັດແບບນີ້ສາກ່ອນ ນີ້ ນີ້ ຕົວນີ້ຄືກຳລັງຈໍດອກ. ເອົາມາລອງຕົ້ນໜຶ່ງສອງຕົ້ນກ່ອນ ວ່າມັນຖືກກັບດິນບ້ານເຮົາບໍ່ ອາກາດບ້ານເຮົາບໍ່ ມັນໃຊ້ໄດ້ຜົນບໍ່ກັບບ້ານເຮົາເນາະ. ເພາະວ່າເຂົາເຈົ້າເວົ້າຢູ່ໃນບ້ານຟ້າ ບ້ານແດງ ບ້ານດຳຫັ້ນ ມັນເຂດບ້ານເຂົາກັບອາກາດບ້ານເຂົາ ຫຼືວ່ານ້ຳບ້ານເຂົາກັບນ້ຳບ້ານເຮົາມັນບໍ່ຄືກັນໃດ. ສ່ວນຫຼາຍຄົນທີ່ວ່າເຮັດກະເສດປະສົມປະສານນີ້ ມັນບໍ່ຢາກປະສົບຜົນສຳເລັດຢູ່ບ່ອນນີ້ນີ້ແຫຼະ. ເພາະວ່າເຮົາເບິ່ງນຳແຕ່ໃນບ້ານແດງເນາະ ທີ່ຈິງມັນຍັງມີໂຕປ່ຽນຫຼາຍກວ່ານັ້ນອີກ. ໂຕໜຶ່ງທີ່ວ່າຂ້ອຍເຮັດປະສົບຜົນສຳເລັດແລ້ວກໍແມ່ນໂຕນີ້ ນີ້ເດ້ ໂຕນີ້ນີ້ຂ້ອຍເຮັດປະສົບຜົນສຳເລັດແລ້ວ ຂະຫຍາຍອອກໄປ ນີ້ເດ້ເນາະ. ໂຕໜຶ່ງຢູ່ຫັ້ນນີ້ ໂຕໜຶ່ງໂຕນີ້ເດ້ ກຳລັງອອກ ໂຕນີ້ ອັນນີ້ນີ້ຖືວ່າຂ້ອຍເຮັດປະສົບຜົນສຳເລັດແລ້ວ ຖືວ່າຂ້ອຍຂະຫຍາຍອອກໄປແລ້ວເນາະ ແຕ່ວ່າບໍ່ໃຫ້ເກີນໄຮ່ໜຶ່ງ. ຖ້າວ່າຄອບຄົວເຈົ້າມີແຮງງານຫຼັກບໍ່ເກີນສອງຄົນນະເນາະ ຫຼືວ່າມີແຮງງານຫຼາຍກໍຢ່າ ແຕ່ວ່າເຈົ້າກໍບໍ່ຄວນເຮັດຫຼາຍເກີນໄປ ເພາະວ່າທຸກຢ່າງມັນມີການປ່ຽນແປງຢູ່ຕະຫຼອດເວລາເນາະ ມັນບໍ່ມີອີ່ຫຍັງທີ່ວ່າແນ່ນອນຫັ້ນນະ. ຄັນວ່າເຈົ້າຊິ ຝຸ່ນນີ້ມີແຕ່ນີ້ລະ ຍາມນັ້ນມາກະ ແຟນຂ້ອຍວ່າຕົກເດືອນ 11 ພຸ້ນເນາະ ຂ້ອຍຈັ່ງຊິໃສ່ຝຸ່ນນີ້ນະ.